ເຂົາຈັບໄວ້ຊື່ໆ. ຮັລໂຫຼ ຮັລໂຫຼ ໃນຂະນະນີ້ ມັນຮ້ອນ ເຂົາເລີຍບໍ່ໃຫ້ເຮົາເຂົ້າໄປໃກ້. ໃນຂະນະນີ້ອະນຸກຳມະການ ເຈົ້າໜ້າທີ່ເທທອງຫຼໍ່ພະ ກຳລັງເອົາທອງເພື່ອຈະໄດ້ໄປເທໃຫ້ເປັນພະພຸດທະຮູບ. ຖ້າຊິໃຫ້ພໍ່ແມ່ຄູບາອາຈານໄປ ຫຼືວ່າຄະນະການນຳ ຫຼືວ່າບໍ່ແມ່ນຜູ້ຊ່ຽວຊານ ກໍຢ້ານຄວາມຮ້ອນຂອງໄຟເນາະ. ສະນັ້ນເພື່ອຄວາມປອດໄພ ກໍໃຫ້ທາງອະນຸກຳມະການໄປເອົາທອງນຳພໍ່ແມ່ຄູບາອາຈານ ເພື່ອຈະໄດ້ທຳພິທີເທທອງຫຼໍ່ພະເປັນລຳດັບສືບໄປ. ຮັລໂຫຼ ສາຍໄມບໍ່ຢາກເຖິງເນາະ. ທາງນາຍຊ່າງພ້ອມແລ້ວເນາະ, ຄັນພ້ອມແລ້ວກະ ຕອນນີ້ກໍລໍຖ້າຄວາມພ້ອມທາງນາຍຊ່າງ ເພື່ອຈະໄດ້ຫຼໍ່ທອງ ຫຼືວ່າຕົ້ມທອງໃຫ້ເປັນນ້ຳ ເພື່ອຈະໄດ້ເທເປັນພະພຸດທະຮູບ. ສະນັ້ນ ໃຫ້ມີວິຊາການຜູ້ດຽວເນາະ, ໃຫ້ນາຍຊ່າງເປັນຜູ້ຄຸມ ເອົາຕາມຊ່າງ ເພາະວ່າມີປະສົບການທາງດ້ານການເທທອງ. ສະນັ້ນກໍໃຫ້ຟັງທາງດ້ານຊ່າງ ຫຼືວ່າຜູ້ຊ່ຽວຊານທີ່ແນະນຳ, ໄທບ້ານເຮົາກໍເຮັດຕາມເພິ່ນເນາະ ເພາະວ່າເພື່ອຄວາມປອດໄພ. ໃນຂະນະນີ້ກະ ເຮົາກະມາລໍຖ້າເບິ່ງນຳກັນ ອອກຕົນຍາດໂຍມ ໃນການເທທອງຫຼໍ່ພະໃນມື້ນີ້. ກໍຖືວ່ານອກຈາກເທທອງຫຼໍ່ພະແລ້ວ ອອກຕົນຍາດໂຍມ ໃນມື້ອື່ນເຊົ້າກໍຈະມີການແຫ່ຫົດສົງພະອາຈານໄຊສະໝອນ ຜູ້ທີ່ນຳພາສ້າງສາລາໂຮງທຳ ແລະກະຫຼໍ່ພະພຸດທະຮູບໃນມື້ນີ້ ອອກຕົນຍາດໂຍມ ກໍຖືວ່າເປັນຄູບາອາຈານອີກຄົນໜຶ່ງທີ່ເຮັດວຽກ ຫຼືວ່າທຳພາລະກິດເພື່ອອົງກອນພຸດທະສາສະໜາ. ນອກຈາກນັ້ນຍັງເປັນເຈົ້າອະທິການວັດໜອງຜືຂອງພວກເຮົາ. ຖ້າທາງຊ່າງພ້ອມແລ້ວກະເທເລີຍເດີ ເທເລີຍ ເພື່ອຈະໄດ້ ອໍ ຖ້າທາງຊ່າງພ້ອມແລ້ວກໍຈະໄດ້ມົນທາງພະເດດພະຄຸນຍາທ່ານໃຫຍ່ປານສຸພັນໂທ ໃຫ້ສູ່ສັນຍານໂຕເນາະ ຂ້ານ້ອຍເນາະ. ທາງນັ້ນມີໄມບໍ່ ທາງອະນຸກຳມະການ? ກາບອາລາທະນານິມົນຍາທ່ານຂ້ານ້ອຍ ສູ່ສັນຍານໂຕຂ້ານ້ອຍ. ໃຊ່ແລ້ວວ່າຍັງມີຢູ່. ເຂົາບໍ່ທັນນັ້ນເດ້ ເອົາທອງຕົວໃດຈັ່ງສຸດ. ໂດຍ ຂໍອະນຸຍາດຍາທ່ານສູດໄຊຍັນໂຕເລີຍຂ້ານ້ອຍ. ເຂົາໃຫ້ບູຊາ ບູຊາເລີຍ ເຂົາບໍ່ໄດ້ເອົາໃສ່ດອກ ນີ້ບູຊາ ບໍ່ໄດ້ເອົາໃສ່. ຂອງອັນນັ້ນເຂົາຕົ້ມແຮງແລ້ວ ທອງເຂົາເຈົ້າ ເອົາມັນແລ້ວແລ້ວ ບໍ່ແມ່ນເຂົາເຈົ້າ ອັນນີ້ມັນບູຊາຢູ່ດອກ. ແມ່ນ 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 ແມ່ນ. ເປັນສີສະກ່ອນ ແຕ່ອັນນີ້ມັນຢາກໃຫຍ່ ເຮັດນ້ອຍໆກວ່ານີ້. ເອົ້າ ຍັງບໍ່ໄດ້ນັ້ນ ແຕ່ຍາທ່ານເຮັດນ້ອຍກວ່ານີ້ ເຮັດນ້ອຍໆກວ່ານີ້ ບໍ່ເຮັດໃຫຍ່. ຍັງບໍ່ໄດ້ສູດ ເພາະວ່າເຂົາຍັງບໍ່ໄດ້ບາດທອງນຳເພິ່ນເດ້. ດຽວເຂົາໄປເກັບທອງເດ້. ຕອນນີ້ກະລໍຖ້າຄວາມພ້ອມເນາະ ທາງອະນຸກຳມະການຍັງເກັບເອົາທອງຈາກພໍ່ແມ່ຄູບາອາຈານ ເພື່ອຈະໄດ້ທຳພິທີເທທອງຫຼໍ່ພະເປັນລຳດັບສືບໄປ. ອອກຕົນຍາດໂຍມເຮົາກະກະກຽມອະນຸໂມທະນາສາທຸ ພວກຄ້ອງພວກກອງເນາະ ກະກະກຽມຕີ. ຫຼັງຈາກທີ່ພໍ່ແມ່ຄູບາອາຈານສູດໄຊຍັນໂຕ ເຮົາກະລັ່ນຄ້ອງໄປນຳ. ອອກຕົນຍາດໂຍມເຮົາກະພະນົມມືເດີ ອະທິຖານເອົາ. ມື້ນີ້ເຮົາໄດ້ມາເຮັດບຸນເຮັດກຸສົນ ໄດ້ມາເທທອງຫຼໍ່ພະ ຖືວ່າເປັນບຸນເປັນກຸສົນຂອງພວກເຮົາທີ່ໄດ້ຮ່ວມຈິດຮ່ວມໃຈກັນມາຮ່ວມງານໃນມື້ນີ້ ກະຍ້ອນບຸນຍ້ອນກຸສົນຂອງພວກເຮົາທີ່ໄດ້ສ້າງມານຳກັນ. ອອກຕົນຍາດໂຍມກະລໍຖ້າທາງພໍ່ແມ່ຄູບາອາຈານ ກະອະນຸກຳມະການກຳລັງເກັບເອົາທອງຈາກພໍ່ແມ່ຄູບາອາຈານ ເພື່ອຈະໄດ້ທຳພິທີເທທອງຫຼໍ່ພະ. ຕອນນີ້ທາງດ້ານນາຍຊ່າງເທທອງຫຼໍ່ພະກໍກຳລັງກະກຽມເນາະ ເພື່ອຈະໄດ້ ເທທອງຫຼໍ່ພະເປັນລຳດັບສືບໄປ ອອກຕົນຍາດໂຍມຂອງພວກເຮົາ. ທາງເຈົ້າໜ້າທີ່ນາຍຊ່າງເນາະ ຢ່າລືມເດີ ທາງຝ່າຍການນຳບ້ານເມືອງເຮົາກໍມີທັງທອງ ທາງອະນຸກຳມະການ ບອກກັນເດີ ຢູ່ທາງດ້ານຫຼັງ ຢູ່ທາງດ້ານຫຼັງພໍ່ແມ່ຄູບາອາຈານ. ໄປແນະນຳບອກເຂົາ. ເຂົາບໍ່ຟັງ. ເອົາຂອງມາລັດເດີ ເອົາຂອງມາລັດເດີ ສັນຍານເນາະ ລະຄັງ ຂອງ ຕີຂອງ. ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ອະປະລາຊິຕາ ເກ ສິເສ ປະທະວິ ໂປກຂະເລ ອະພິເສເກ ສັບພະພຸດທານັງ ອັກຂະພັດໂຕ ປະໂມທັນຕິ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸຮຸດ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນ ກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຕ ປະທັກຂິເນ. ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ອະປະລາ ຊິຕາ ພັນລັງເກ ສິເສ ປະທະວິ ໂປກຂະເລ ອະພິເສເກ ສັບພະພຸດທານັງ ອັກຂະພັດໂຕ ປະໂມທັນຕິ ສຸນັກຂະຕັງ ສຸມັງ ຄະລັງ ສຸປະ ພາຕັງ ສຸຮຸດຖິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາ ກຳມັງ ປະທັກຂິນາ ປະທັກຂິນັງ ມະໂນກຳມັງ ປະນິ ທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຕ ປະທັກຂິເນ. ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ອະປະລາຊິຕາ ພັນລັງເກ ສິເສ ປະທະວິ ໂປ ກຂະເລ ອະພິເສເກ ສັບພະພຸດທານັງ ອັກຂະພັດໂຕ ປະໂມທັນຕິ ສຸນັກຂະຕັງ ສຸມັງ ຄະລັງ ສຸປະພາຕັງ ສຸຮຸດ ຕິຕັງ ສຸຂະໂນ ສຸມຸຫຸດໂຕ ເຢ ທັງ ພົມມະຈາລິສຸ ປະທັກຂິນັງ ກາຍະກັມມັງ ວາຈາກັມມັງ ປະທັກຂິນັງ ປະທັກຂິນັງ ກັມມັງ ປະນິດທິ ເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຕ ປະທັກຂິເນ. ສາທຸ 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 ອະນຸໂມທາມິ. ກະຖືວ່າໃນຂະນະນີ້ການເທທອງຫຼໍ່ພະ ກະຖືວ່າທາງນາຍຊ່າງກຳລັງເທເນາະ ຕອນນີ້ ອອກຕົນຍາດໂຍມຂອງພວກເຮົາ. ສະນັ້ນກະປະຊາສຳພັນເດີ ອອກຕົນຍາດໂຍມ ໃນມື້ອື່ນເຊົ້າ ກະມີການຕັກບາດ ຖວາຍສັງຄະທານແກ່ສົງໝູ່ໃຫຍ່ ລວມເຕົ້າໂຮມກັນກະ 6-7 ໂມງຕາມປົກກະຕິເນາະ ອອກຕົນຍາດໂຍມຂອງເຮົາ. ຫຼັງຈາກນັ້ນ ກະຫຼັງຈາກທີ່ຕັກບາດຢາດນ້ຳແລ້ວ ກໍຈະມີພິທີແຫ່ຫົດແຫ່ສົງ ພະເດດພະຄຸນພະອາຈານສາຍສະໝອນ ຄະນະບໍລິຫານງານ ອບສ ຮອງປະທານ ອບສ ນະຄອນ ອອກຕົນຍາດໂຍມຂອງເຮົາ. ສະນັ້ນໃນມື້ອື່ນເຊົ້າກໍຢ່າລືມ ອອກຕົນຍາດໂຍມ. ກ່ອນອື່ນເນາະ ອອກຕົນຍາດໂຍມເຮົາ ກໍຂໍຂອບໃຈນຳພໍ່ແມ່ຄູບາອາຈານທີ່ເມດຕາເດີນທາງມາຮ່ວມໃນງານສູດປະລິດຕະມົງຄຸນໃນຊ່ວງຕອນແລງ. ສະນັ້ນ ອອກຕົນຍາດໂຍມເຮົາ ພໍ່ແມ່ຄູບາອາຈານ ພ້ອມດ້ວຍອອກຕົນຍາດໂຍມທີ່ເດີນທາງມາຮ່ວມໃນງານສູດປະລິດຕະມົງຄຸນໃນຊ່ວງຕອນແລງ ກໍຖືວ່າເປັນທີ່ສຳເລັດເສັດສິ້ນໄປ ອອກຕົນຍາດໂຍມຂອງພວກເຮົາ. ໃນຂະນະນີ້ ອອກຕົນຍາດໂຍມເຮົາກໍ